ຂອງລູກສາວ. ນີ້ຄືຂ້າງຫຼັງແຫຼະ ໜໍ່ໄມ້ໄລ່ນີ້. ມີແຕ່ໜໍ່ໄມ້ໄລ່ບໍ່ຢູ່ນີ້ນະ? ໂດຍ. ໂອ້ ພີ່ນ້ອງ ງາມແທ້ ມີແຕ່ຍອດງາມໆເລີຍ. ສຸດຍອດອີ່ຫຼີນີ້ ໂຄລ່າງແບບນີ້ເລີຍພີ່ນ້ອງເອີຍ. ງາມພີ່ນ້ອງເອີຍ ນີ້ ລອງລ່າງ ຫາມາກັບມືມື້ນີ້. ມາພີ່ນ້ອງເອີຍເນາະ ເປີດພາບມາກໍຊິເຫັນນ້ອງລັງກັບແມ່ເພິ່ນເນາະ ກຳລັງມາແຕ່ ໂອ້ ປ່າໜໍ່ໄມ້ພີ່ນ້ອງເອີຍເນາະ. ໂອ້ ແມ່ຕູ້ຄືຊິໄດ້ຫຼາຍແຮງພີ່ນ້ອງເອີຍ ພຸ້ນນະ. ໂອ້ ເຕັມກະສອບນ້ອງລັງ ຄືຊິໄດ້ບໍ່ຫຼາຍສ່ຳແມ່ພີ່ນ້ອງເອີຍເນາະ. ອ້າວ ສະບາຍດີເດີ. ໂດຍ ມາຕູ້ມາ ໄຫວບໍ່? ໂອ້ ເອົາ ລຸຍແມ່ລຸຍ. ໄປ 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 ພີ່ນ້ອງເອີຍເນາະ ໄປແຕ່ເຊົ້າພຸ້ນບໍ່ນີ້ເນາະ? ໂດຍ. ປາດໂທ້ ພີ່ນ້ອງເອີຍ ວາງໄວ້ຢູ່ແຖວໃດແມ່? ແຖວນີ້ບໍ່? ນີ້. ສ້ອມຢູ່ນີ້ເນາະ. ອໍ ພີ່ນ້ອງເອີຍເນາະ ແຕ່ໜໍ່ໄມ້ໄລ່ບໍ່ຈັກນີ້ເນາະ. ໄມ້ໄລ່ນີ້. ອໍ ນີ້ຂອງ ຂອງນ້ອງລັງ ຂອງນ້ອງລັງຜູ້ດຽວ. ອັນນີ້ຂອງເຈົ້າຜູ້ດຽວ. ເຮົາກໍ ລວມກັນບໍ່? ຫາລວມກັນບໍ່ແມ່? ບໍ່ ເຮົາກໍຂາຍປອກ. ເອົາ ມີເກີບນຳ. ເອົາ ກໍເກີບຂຶ້ນປາກ ກໍເຮົາເອົາລະໃຫ້ສົມສະດາ. ເກີບໃຜນະ? ຈັກລະ ກໍເຈົ້າຖິ້ມກິ່ງດຽວບໍ່? ໂອ້ ພີ່ນ້ອງເອີຍ ໂອ້ ໂຈກເລີຍ. ປໍ ມີແຕ່ຍອດໃຫຍ່ໆ ພີ່ນ້ອງເອີຍເນາະ. ຄັກອີ່ຫຼີນີ້. ປໍ ງາມບໍ່? ງາມ ງາມ ງາມແມ່. ມື້ນັ້ນເຮົາບໍ່ໄດ້ແວະເຈົ້າຊ້ຳ. ອ້າວ ໂອ້ຍ ເຫັນໃນຄລິບບ່າວບຸນບ້ານປ່າວ່າ ນ້ອງລັງອັນຕຽມໜໍ່ໄມ້ໄວ້ໃຫ້ວ່າຊັ້ນ ຄົນລະຖົງກັບບ່າວບຸນສາລະວັນ. ໂດຍ. ພີ່ນ້ອງເອີຍ ມີແຕ່ຍອດງາມໆເນາະແມ່ເນາະ. ໂດຍ. ໂອ້ ໂຕ ແມ່ນ ເຮົາຄິດວ່າເຮົາເມືອຊ່ວງ 12 ໂມງນີ້ແຫຼະ ແນມເບິ່ງນີ້ເຂົ້າມາຄືບໍ່ເຫັນຄົນ ກໍຄິດວ່ານ້ອງລັງເພິ່ນໄປອັນລ້ຽງງົວແລ້ວອະ. ນ້ອງລັງຢູ່ເຮືອນ. ຕ້ອງເອົາໄປລ້າງນ້ຳອີກເນາະແມ່ເນາະ. ໂດຍ. ແລ້ວກໍເອົາມາຂາຍບາດນີ້ພີ່ນ້ອງເອີຍ. ອັນນີ້ຂອງລູກສາວ. ນີ້ຄືຂ້າງຫຼັງແຫຼະ ໜໍ່ໄມ້ໄລ່ນີ້. ມີແຕ່ໜໍ່ໄມ້ໄລ່ບໍ່ຢູ່ນີ້ນະ? ໂດຍ. ໂອ້ ພີ່ນ້ອງ ງາມແທ້ ມີແຕ່ຍອດງາມໆເລີຍ. ສຸດຍອດອີ່ຫຼີນີ້ ງາມຂະໜາດເລີຍ. ຂາຍເປັນປອກເປັນໂລ. ຂາຍເປັນໂລບໍ່? ໂດຍ. ປອກຂາຍເປັນໂລ ໂລເທົ່າໃດນີ້ ເຂົາເຈົ້າຮັບຊື້? ໂລ 5000. 5000. ໂດຍ. ຫວຽດບໍ່ມາຊື້ນະ? ຄົນລາວເທົ່ານີ້. ເຂົາເຈົ້າຮັບຊື້ ເຂົາເຈົ້າເອົາໄປຂາຍຕໍ່ເນາະ. ໂດຍ. ຂາຍຢູ່ຫວຽດຕໍ່ພີ່ນ້ອງເອີຍ. ໄປລ້າງຢູ່ໃສນີ້ນ້ອງ? ເພິ່ນລ້າງນ້ຳດານ. ລ້າງຢູ່ບາດານພຸ້ນເນາະ. ໄປພີ່ນ້ອງ ໄປເບິ່ງນຳກັນ ນ້ອງລັງລາວຊິໄປລ້າງຢູ່ພຸ້ນ. ກິນເຂົ້າເຊົ້າແລ້ວບໍ່ນ້ອງລັງ? ຍັງບໍ່ໄດ້ກິນເລີຍ. ປໍ ໄປແຕ່ຈັກໂມງ? 6 ໂມງ. ໄປແຕ່ 6 ໂມງພຸ້ນ. ໂອ້ ພີ່ນ້ອງເອີຍເນາະ ດຸແຮງດີ ໄປກັບແມ່ແຕ່ເຊົ້າພຸ້ນ ລາວກໍໄດ້ ໄປຊິມາລ້າງຢູ່ບ່ອນນີ້ພີ່ນ້ອງເອີຍ. ນ້ຳຢູ່ບ່ອນນີ້ເຂົາເຈົ້າຊິໃສ່ໄດແຫຼະພີ່ນ້ອງ ຫຼືວ່າປ້ຳຫັ້ນແຫຼະເນາະ ເຂົາເຈົ້າຊິສູບຂຶ້ນເລີຍ ເຂົາເຈົ້າຊິສູບໃສ່ແທ່ງແບບນີ້ເນາະ. ແລ້ວກໍເປີດອັນນັ້ນພີ່ນ້ອງ. ມີບໍ່ນ້ຳໃນແທັງນີ້ເນາະ? ບໍ່ມີບໍ່ເນາະ? ເອົາ ນີ້ໄດ້ ຕ້ອງເປີດເອົາໃໝ່ບໍ່? ສະວິກຢູ່ໃສ? ສະວິກຢູ່ຫັ້ນ. ເປີດໄວ້ລະຕິນ້ຳນີ້ ຫຼືວ່າແນວໃດ? ໂອ້ ພີ່ນ້ອງເອີຍ ນ້ຳຈາງແລ້ວບາດນີ້. ໂອ້ ນ້ອງລັງເພິ່ນກໍກິນນ້ຳຢູ່ໃນນີ້ແຫຼະພີ່ນ້ອງເອີຍເນາະ. ໂອ້ ລ້າງມັນນີ້ເລີຍພີ່ນ້ອງເອີຍ. ບໍ່ມີບໍ່ນ້ຳຢູ່ໃນຫ້ວຍນ້ອງ? ນ້ຳຢູ່ໃນຫ້ວຍບໍ່ມີບໍ່? ໝ່ອງເຈົ້າໄປຫານະ? ບໍ່ມີ ແຕ່ວ່າ ເປັນແບບໃດ? ໃກ້ໆ ບັດນີ້ເອົາໄປສ້ອມແລ້ວບັດນີ້ເນາະ ລ້າງແລ້ວ. ໂອ້ ມີແຕ່ຍອດງາມໆ ໄປຕົ້ມ ໂອ້ ສຸດຍອດເລີຍ ໜໍ່ໄມ້ໄລ່ນີ້ພີ່ນ້ອງເອີຍ. ເມືອຮອບໜ້ານີ້ບໍ່ພາດແລ້ວ ຮອບໜ້າ. ພາດແລ້ວ. ຮະ? ຢາກຮ້າຍແລ້ວອ້າຍ. ຫຍັງເກາະ? ຢາກຮ້າຍແລ້ວອ້າຍນະ. ຢາກຮ້າຍອ້າຍບໍ່? ຫາໃຫ້ບໍ່ມາເອົາເນາະ ນ້ອງລັງເນາະ. ໂອ້ຍ ພີ່ນ້ອງ ຂໍໂທດຫຼາຍໆເດີນ້ອງເດີ. ມື້ນັ້ນເອົາເຮັດແນວໃດຊະນ້ອງ? ຂາຍຕໍ່ບໍ່? ຕົ້ມກິນ. ຕົ້ມກິນເນາະ. ພີ່ນ້ອງເອີຍເນາະ ນ້ອງອຸດສ່າໄປຫາມາໃຫ້ຄົນລະຖົງເລີຍກັບບ່າວບຸນເພິ່ນ ພີ່ນ້ອງເອີຍ. ໄປຜ່ານເລີຍ. ມື້ນັ້ນເຈົ້າບໍ່ໄດ້ໄປໃສເລີຍບໍ່ມື້ນັ້ນ? ຢູ່ເຮືອນ? ໂອ້ຍ ພີ່ນ້ອງເອີຍເນາະ. ນ້ອງລັງວ່າຢາກຮ້າຍລາວວ່າ ບໍ່ມາເອົາລາວວ່າ. ພີ່ນ້ອງເອີຍ ເອົາ ບາດນີ້ລ້າງໃຫ້ມັນຂີ້ດິນມັນອອກ ພີ່ນ້ອງເນາະ. ເວລາເຮົາໃສ່ຖົງຂາຍແຫຼະ ມັນຈັ່ງອັນນັ້ນ ຄົນເບິ່ງກໍໜ້າກິນຫັ້ນນະເນາະ. ເຈົ້າອັນນ່າ ກະວ່າຊິໄດ້ຈັກພັນນີ້ນ້ອງ ຂອງເຈົ້ານີ້? ເອົາໄປຕົ້ມອີກ. ເອົາຕ້ອງໄປຕົ້ມອີກບໍ່? ເອົາກິນນຳນະ. ຕ້ອງແບ່ງເຈົ້າຂອງກິນນຳເນາະ. ໂດຍ. ຄິດວ່າອັນ ຂາຍ ຂາຍກໍຊິໄດ້ຢູ່ປະມານ 50-60 ນີ້ເນາະ. ໄດ້ບໍ່ 50-60? ບໍ່ຮອດ. ເຂົາຢາກເອົາແບບວ່າເຂົາຕໍ່. ຄົນຊື້ນີ້ມັກຕໍ່ເນາະ. ຄົນຫາເມື່ອຍກໍເມື່ອຍ ພີ່ນ້ອງເອີຍເນາະ. ນີ້ເຂົາໃຫ້ເທົ່າໃດ? ແຕ່ວ່າຖົງ 15 ແຕ່ວ່າເຂົາໃຫ້ຂ້ອຍຖົງ 10 ພັນ. ໃຊ່. ແຕ່ວ່າຄືເຂົາບອກ ໄດ້ຖົງ 15 ກໍໄດ້ ແຕ່ວ່າເຂົາໃຫ້ຂ້ອຍຖົງ 10 ພັນແລ້ວໄປເລີຍ. ຮະ? ເຂົາໃຫ້ຂ້ອຍ ແລ້ວຂ້ອຍໃຊ້ແບບວ່າຖົງ 15 ແຕ່ວ່າເຂົາບອກໄດ້ ກໍໃຫ້ເງິນອີກບໍ່ຮອດ 15. ໃຫ້ແຕ່ 10 ພັນກີບ. ໂອ້ ຖືກແບບວ່າເຂົາຕົວະເນາະ. ຕົວະ. ໃຫ້ເງິນ 10 ພັນ ຕໍ່ເຈົ້າແລກໆວ່າ ເຈົ້າວ່າຖົງລະ 20 ບໍ່? ໂດຍ. ບັດນີ້ເພິ່ນຕໍ່ຖົງລະ 15. ໂດຍ. ບັດນີ້ເຈົ້າເອົາໃຫ້ແລ້ວ ບັດນີ້ເພິ່ນເອົາເງິນມາໃຫ້ເຈົ້າແລ້ວເທົ່າໃດບັດນີ້? 10 ພັນກີບ. ໄປເລີຍ. ໄປເລີຍ. ໂອ້ຍ ພີ່ນ້ອງເອີຍ. ບໍ່ແມ່ນວ່າມາໃຫ້ຂ້ອຍ ແຕ່ວ່າສະໃພ້ເຮົາໃຫ້ຂາຍນະ. ອັນນີ້ເຮົາກໍຕ້ອງຮັບໃຊ້ເພິ່ນອີກ. ໂອ້ຍ ພີ່ນ້ອງເອີຍເນາະ. ເປັນແບບນີ້. ເງິນ 15 ພັນກໍໂກງເນາະ ໃຫ້ແຕ່ 10 ພັນກີບໜຶ່ງ. 10 ພັນເຮົາກໍໃຫ້ນະ. ເຈົ້າກໍໄດ້ເປັນໜີ້ເພິ່ນອີກ. ໜີ້. ໃຊ້ໜີ້ເພິ່ນ 5 ພັນກີບ. ໂດຍ. ໂອ້ ພີ່ນ້ອງເອີຍ. ນ້ຳມັນເຄີຍເບິດບໍ່ນີ້ນ້ອງ? ເປີດນີ້ເບິດມື້ກໍໄດ້ບໍ່? ບໍ່ບົກບໍ່? ໂອ້ ຄັກອີ່ຫຼີເນາະ. ມັນເປັນນ້ຳນີ້ເລີຍເດ້ພີ່ນ້ອງເອີຍ. ນີ້ ສຸດຍອດເລີຍ. ຄັກອີ່ຫຼີນີ້. ໂຈກ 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 ເບິດມື້ເບິດເວັນກໍບໍ່ເບິດນ້ອງວ່າ. ອັນນີ້ບໍ່ໄດ້ໃຊ້ງານເລີຍບໍ່ນີ້ນະ? ນີ້ແທ່ງນີ້. ບໍ່ໄດ້ໃຊ້ ຖ້າເຮົາໃຊ້ເດັກນ້ອຍກໍກົດ. ເດັກນ້ອຍກໍມາເປີດຫຼິ້ນ. ໂດຍ. ກໍ ບໍ່ໃຫ້ເປີດແລ້ວ. ອ້ ມີແຕ່ໄປສ້ອມບາດນີ້ເນາະ. ໄປປິ່ນນ້ຳ. ໂອ້ ງາມຂະໜາດພີ່ນ້ອງເອີຍເນາະ ສຸດຍອດເລີຍ. ງາມ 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 ໜໍ່ໄມ້ມີແຕ່ຍອດງາມໆເລີຍເນາະ ຮຽບຮ້ອຍ. ງາມພີ່ນ້ອງເອີຍ ນີ້ນ້ອງລັງຫາມາກັບມືມື້ນີ້. ນີ້ຂ້ອຍບໍ່ຢາກຂາຍແລ້ວ. ຫຶ? ບໍ່ຢາກຂາຍແລ້ວ ຂ້ອຍຂາຍໜໍ່ໄມ້ບໍ່ເປັນແລ້ວນີ້ ກໍຕົວະ ຕົວະແລ້ວກໍໃຫ້ແມ່ອີກຊະ ບໍ່ມີເງິນນະ. ແບບວ່າເຈົ້າບໍ່ກ້າຂາຍບໍ່ ຫຼື? ກໍປະມານນັ້ນນະ ອັນຄົນທີ່ຕົວະບໍ່ຕົວະກໍບໍ່ຕົວະ ແຕ່ວ່າຄົນທີ່ມັກຕົວະ. ອ່ະ ພີ່ນ້ອງເອີຍເນາະ ກະໃຫ້ແມ່ແຫຼະຂາຍ ເຈົ້າບໍ່ກ້າຂາຍກໍໄດ້ ຢ້ານຖືກໂກງອີກເດ້ ພີ່ນ້ອງເອີຍເນາະ. ຄົນຂັບລົດໃຫຍ່ມາເນາະ ໄປອັນນັ້ນ ພີ່ນ້ອງເອີຍ ນ້ອງເພິ່ນກະເນາະ ບໍ່ຄິດວ່າເພິ່ນຊິອັນນັ້ນແຫຼະເນາະ ນ້ອງລັງເນາະ. ໂດຍ. ໂອ້ ສຸດທ້າຍເພິ່ນກະໂກງ ພີ່ນ້ອງເອີຍເນາະ. ຂັບລົດໃຫຍ່ມາຢ່າງດີ ແຕ່ວ່າແບບເງິນ 15,000 ກໍຍັງຈ່າຍນ້ອງເພິ່ນບໍ່ເບິດ ພີ່ນ້ອງເອີຍເນາະ. ດຽວເອົາອັນນີ້ໃຫ້ນ້ອງລັງເພິ່ນກິນກ່ອນ ຮອງທ້ອງ ພີ່ນ້ອງເອີຍເນາະ. ເພາະວ່າມາເມື່ອຍໆເນາະ. ນີ້ ນີ້ ອ້າວ ມີອັນນັ້ນເດີ. ຂອບໃຈເດີ. ໂດຍ ມີນົມ ມີອັນນັ້ນ ກິນຮອງທ້ອງກໍໄດ້ເນາະ. ອັນນີ້ສ້ອມ ຊິສ້ອມຕອນນີ້ບໍ່ ຫຼືວ່າແນວໃດ ຫຼືຊິກິນເຂົ້າກ່ອນບໍ່? ຖ້າພໍແລ້ວສ້ອມ. ໂອ້ ນີ້ຊິ ແມ່ນຫຍັງອັນນ່າຕຸ? ອໍ ຊິລວກໝີ່. ໂດຍໆ ອ່ະ ສ້ອມກ່ອນກໍໄດ້ເນາະ ສ້ອມແລ້ວກໍແມ່ຕົ້ມອັນນັ້ນສຸກແລ້ວກໍກິນເນາະ. ໂອ້ ປໍ ຄວັນຂະມຸງເລີຍຢູ່ເທິງເຮືອນລາວ ປາໂທ້ ພີ່ນ້ອງເອີຍ. ດັງໄຟອັນນັ້ນເນາະ ພຸ້ນນະ ຄົນກຸບ ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ຕອນນີ້ກໍສ້ອມໜໍ່ໄມ້ເນາະ ທັງຄົນຂະຫຍັນ ພີ່ນ້ອງ ນ້ອງລັງເນາະ. ມື້ນັ້ນອ້າຍຄິດຢູ່ວ່ານ້ອງລັງຈັກວ່າຫາໜໍ່ໄມ້ໃຫ້ ບໍ່ຈັກວ່ານ້ອງເພິ່ນກໍຫາໃຫ້ ເຫັນໃນຄລິບບ່າວບຸນດອກ ບ່າວບຸນບ້ານປ່ານະ ເພິ່ນວ່າເອົາໄວ້ໃຫ້ອາຈານລາວກັບບ່າວບຸນບໍ່ ພີ່ນ້ອງເອີຍເນາະ. ນ້ອງລັງລະ ເຈົ້າຢາກຮ້າຍບໍ່ລັງ? ບໍ່ມາເອົາເນາະ. ຢາກຮ້າຍຢູ່ລະ. ຄົນອຸດສ່າຫາໃຫ້ເນາະ. ໂດຍ ຫາຈາກນ້ຳໃຈ ບໍ່ແມ່ນວ່າເອົາມາຂາຍ. ໂດຍ ໂດຍ ໂອ້ຍເນາະ ຂໍໂທດຫຼາຍໆເນາະ ພີ່ນ້ອງເອີຍ. ອັນນີ້ເຈົ້າຊິສ້ອມຂາຍບໍ່ນ້ອງ? ສ້ອມຂາຍກິນ. ກິນກໍຄືຊິບໍ່ຫຼາຍປານໃດເນາະ. ຂອງແມ່ຕູ້ໄດ້ສະ ຂອງແມ່ເຈົ້ານີ້? ເອົາມາຂາຍ. ເຮັດຂາຍຄືກັນບໍ່? ໂດຍ. ຂອງລາວຄືມີແຕ່ໜໍ່ໄມ້ບົງແທ້ ແບບວ່າແຍກເອົາໃຫ້ເຈົ້າບໍ່ ຫຼືແນວໃດ? ຂ້ອຍເຫັນໜໍ່ໄມ້ບົງແລ້ວກໍໃຫ້ລາວ. ໄມ້ໄລ່ ພີ່ນ້ອງເອີຍເນາະ ກໍຄືຮອດຍາມມັນແຫຼະເນາະ ຍາມໜໍ່ໄມ້ແລ້ວ ພີ່ນ້ອງເອີຍ ຍາມໜໍ່ໄມ້ແລ້ວ ມັນເລີ່ມ ຍອດມັນເລີ່ມອອກຫຼາຍແລ້ວ ພີ່ນ້ອງເອີຍ. ໄປຫາຄູ່ມື້ກໍໄດ້ຄູ່ມື້ ພີ່ນ້ອງເອີຍເນາະ. ປ່າໃຫຍ່ຢູ່ບໍ່ຫະນ້ອງ? ປ່າໜໍ່ໄມ້ນີ້ໃຫຍ່ຢູ່ບໍ່? ໃຫຍ່. ແຕ່ກີ້ຄືຊິແຮງບໍ່ອຶດເນາະ. ໂດຍ. ຄູ່ມື້ນີ້ມັນຢາກມີສວນມັນຫຼາຍເລີຍເນາະ. ພີ່ນ້ອງເອີຍ ໄປໄກບໍ່? ກໍໄກຢູ່. ແຖວໃດ? ຈະໄປບ້ານໃດ? ແຖວພຸ້ນ. ຂ້າມໃສ່ຮອດໃສ່ພຸ້ນ? ໂດຍ. ມັນມີເຊບໍ່ຝັ່ງນັ້ນ? ມີ. ໄປແຕ່ລະມື້ ໄປແຕ່ເຂດເກົ່ານີ້ບໍ່? ໄປແຕ່ໝ່ອງເກົ່ານີ້ບໍ່? ໄປໝ່ອງໃໝ່ອີກ. ໄປໝ່ອງໃໝ່ເລື້ອຍໆບໍ່? ໂດຍ. ເພິ່ນບໍ່ໄດ້ຫວງຫ້າມຕິໜໍ່ໄມ້? ໃຜຊິຫວງ? ບາງທີ ເອົ້າ ບາງທີຢູ່ໃນນາ ໃນອັນໄຮ່ເຂົາເຈົ້າເດ້. ບໍ່ຫວງດອກ. ບໍ່ຫ້າມເນາະ. ແຖວບ້ານຂ້ອຍ ໂອ້ ຫ້າມເດ້ຄູ່ມື້ນີ້ ຫາບໍ່ໄດ້ຄູ່ມື້ນີ້ ຕ້ອງຫາຢູ່ນາເຈົ້າຂອງ. ບ້ານຊຸມເຈົ້າຍັງໄດ້ຢູ່ເນາະ? ໄດ້. ໄດ້ ພີ່ນ້ອງເອີຍເນາະ. ຕາມໃຈເລີຍ. ຕາມໃຈເລີຍເນາະ. ໂດຍ. ຄັກແລ້ວຊະ ພີ່ນ້ອງເອີຍ. ໂອ້ ມີແຕ່ຍອດງາມໆເນາະ. ຂາຍໂລໜຶ່ງ 5,000 ກີບ ພີ່ນ້ອງ ປະມານ 10 ພີ່ນ້ອງ ປະມານ 10 ບາດ. ປະມານສ່ຳນັ້ນ ຖ້າເປັນເງິນນັ້ນ ຖ້າເປັນເງິນບາດກໍໄດ້ ພີ່ນ້ອງເອີຍເນາະ. ອັນນີ້ພີ່ນ້ອງ ສ້ອມ ແຂງບໍ່ນະ? ເນົ່າແລ້ວ. ແຂງເນາະ ມັນເນົ່າເນາະ. ຕື່ນແຕ່ຈັກໂມງໄປຫາໜໍ່ໄມ້? ແຕ່ 5 ໂມງພຸ້ນແຫຼະເນາະ. 5 ໂມງ. ເປັນແນວໃດເລື່ອງເຮືອນເລື່ອງຫຍັງ? ເລື່ອງເຮືອນເຈົ້າ ບ່າວຈັນເພິ່ນສັ່ງໄມ້ແລ້ວບໍ່? ສັ່ງແລ້ວ. ອໍ ມື້ໃດເຂົາມາສົ່ງ? ມື້ ຍັງສອງມື້ສາມມື້ມັນ ສອງມື້ສາມມື້ເນາະ. ໂດຍ ຟັງເບິ່ງຝົນນີ້ແຫຼະເນາະ. ຄັນວ່າຝົນບໍ່ຕົກ ຫົນທາງມັນແຫ້ງກະພໍດີແຫຼະ ເຮືອນນ້ອງລັງໄມ້ ໄມ້ເຮືອນນ້ອງລັງມັນກະມາແລ້ວ ພີ່ນ້ອງເອີຍເນາະ. ເມື່ອວານນີ້ໃຜແດ່ເຂົ້າມາເມື່ອວານ? ກະມີຫຼາຍຄົນຢູ່. ລຸງໜວດ. ກະມາ. ລຸງໜວດຄືເຫັນເອົາອັນນັ້ນມາໃຫ້ຕັ້ງແຕ່ມື້ໃດ? ສະໃພ້ນັ້ນຫວາ? ແມ່ນບໍ່ ລາວສະໃພ້ເງິນເຈົ້າບໍ່? ໂທລະສັບ. ໂທລະສັບບໍ່? ໂດຍ. ມີໂທລະສັບໃຊ້ແລ້ວຄຸມື້ນີ້? ມີແລ້ວ. ມີເຟສບຸກບໍ່? ມີ. ຕິດຕັ້ງຮຽບຮ້ອຍແລ້ວເຟສບຸກເຈົ້າ? ໂດຍ. ມີໝົດແລ້ວ. ຊື່ເຟສບຸກຊື່ແນວໃດ? ນ້ອງລັງສາວນ້ອຍລ້ຽງງົວ. ດຽວຂໍເຟສບຸກນ້ອງເພິ່ນກ່ອນຊະ ພີ່ນ້ອງເອີຍເນາະ. ພາສາລາວເຫຼືວ່າ? ກັບພາສາ ພາສາໄທບໍ່? ບໍ່ຮູ້ຄືກັນນະ ເຂົາຕັ້ງເຟສ ຂ້ອຍບໍ່ໄດ້ຮູ້ໃນຊື່. ເຈົ້າກະຫຼິ້ນເປັນບໍ່ເຟສບຸກ? ເປັນຢູ່ບໍ່? ເປັນຢູ່. ເປັນຢູ່ເນາະ. ໃຄດອກສັນຍານຢູ່ບ້ານນ້ອງເພິ່ນແຮງຢູ່ ພີ່ນ້ອງເອີຍເນາະ. ສະບາຍຢູ່ເນາະ ລົງຄລິບລົງຫຍັງ ເພາະວ່າເນັດມັນແຮງເດ້. ໄດ້ຢູ່ປະມານສາມຖົງໜ້າຊິໄດ້ ພີ່ນ້ອງ ຄັນວ່ານ້ອງເພິ່ນບໍ່ຕົ້ມກິນເນາະ ໄດ້ຢູ່ປະມານ 60 ພັນນີ້ແຫຼະ. ກໍຈັກ ຖ້າມັນມີສາມຖົງກໍໃສ່ສາມຖົງເລີຍ ຈະໄດ້ງ່າຍ ກໍຊື້ກໍໄດ້ຕໍ່ສາມຖົງ 50. ຢາກກິນຕົ້ມຂ້ອຍ ໜໍ່ໄມ້ແບບນີ້ນະ. ກໍຄືກັນ ເນາະ. ມື້ ບໍ່ແລງຊິເຂົ້າມາຫາເຈົ້າໃໝ່ກ່ອນ ຕົ້ມໃຫ້ແດ່ເດີຖົງໜຶ່ງ. ໄດ້. ຊິເອົາເງິນໃຫ້ເດີ. ເດີ. ຊິເອົາເງິນໃຫ້ ວ່າຊິເອົາໄປກິນກັບນ້ຳພິກປາລ້າເນາະ ພີ່ນ້ອງເອີຍ. ເອົາຍອດງາມໆຕົ້ມເດີ ນ້ອງລັງເດີ. ໂດຍ. ດຽວໃຫ້ເງິນນ້ອງເພິ່ນ ພີ່ນ້ອງເອີຍເນາະ. ໄວ້ໃຫ້ເພິ່ນຊື້ບັດເຕີມເງິນ. ໂອ້ ມີໂທລະສັບແລ້ວ ຊື້ບັດເຕີມເງິນແລ້ວຄຸມື້ນີ້ເນາະ ນ້ອງລັງ. ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ ຊິໃຊ້ຕະຫຼອດ. ບໍ່ໄດ້ໃຊ້ບໍ່? ກໍບໍ່ຕ້ອງໃຊ້ກໍໄດ້ຕະຫຼອດ ເບິ່ງກະ ເຈົ້າເບິ່ງນຳໃຜຊະ? ກໍເບິ່ງແດ່ ບໍ່ໄດ້ໃຊ້ແດ່ ໃຊ້ແດ່ແບບນີ້ນະ ຊິໃຊ້ຕະຫຼອດຄູ່ມື້ ມັນກໍບໍ່ມີງານແລ້ວ. ເບິ່ງຕະຫຼອດກໍບໍ່ມີເງິນເຕີມແລ້ວຕິ? ໂດຍ. ບັດນັ້ນແຫຼະ ບັດມັນຍາມຫຼິ້ນກໍຫຼິ້ນເນາະ ໂທລະສັບກໍໄດ້ ບໍ່ແມ່ນວ່າເຮົາຊິຫຼິ້ນຕະຫຼອດເດ້ ຫຼິ້ນຕະຫຼອດມັນກໍເປືອງເນັດແຫຼະ ບໍ່ມີເງິນເຕີມອີກ ພີ່ນ້ອງເອີຍເນາະ. ຄັນວ່າຫຼິ້ນຟຣີຄືຢູ່ ອັນນີ້ຕ້ອງເຕີມເດ້ພີ່ນ້ອງ ປະມານສາມມື້ເຕີມເທື່ອໜຶ່ງເດ້. ເວລາເຮົາໄປລ້ຽງງົວລ້ຽງຫຍັງກໍຈະໄປຫຼິ້ນເດ້ ງົວກິນເຂົ້າເຂົາເຈົ້າເດ້ ຢູ່ໃນປ່າ ພີ່ນ້ອງເອີຍ. ອອກຈັກໂມງມື້ນີ້ໄປລ້ຽງງົວນ້ອງ? 11 ຖ້າບໍ່ຈັນຮອດປະມານ 11 ກໍຫຼິ້ນນຳລາວກ່ອນ. ຖ້າບ່າວຈັນກ່ອນ ເນາະ ນະ ບໍ່ຖ້າດອກ ແຕ່ ແຕ່ຮອດເວລາໄປກໍຕ້ອງໄປຕິ? ໂດຍ. ແຕ່ເພິ່ນອອກມາຫາກ່ອນກໍມາຫຼິ້ນນຳເຂົາກ່ອນ. ເອົາ ປ່ຽນອ້າຍໄປບໍ່ມື້ນີ້? ໃຫ້ນ້ອງຢຸດບໍ່ມື້ນີ້? ພັກຜ່ອນເນາະ ນ້ອງກໍເມື່ອຍແລ້ວເນາະ ໄປຫາໜໍ່ໄມ້ ກັບແມ່ມາ ແລ້ວກໍຊິໄດ້ໄປລ້ຽງງົວອີກບໍ່ ພີ່ນ້ອງເອີຍເນາະ. ມັນກໍຕ້ອງພັກຜ່ອນແດ່ ປ່ຽນກັນເນາະ. ໂດຍ. ໃຫ້ອ້າຍໄປແດ່ເນາະ ນ້ອງລັງມັນກໍພັກຜ່ອນ ພີ່ນ້ອງເອີຍເນາະ. ຕົ້ມໜໍ່ໄມ້ມື້ແລງພໍດີແຫຼະ ຊິໄດ້ກິນ ເຂົ້າມາຫານ້ອງລັງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ເດ້ ສ້ອມແລ້ວແຫຼະ ຕົ້ມກິນນຳກັນຫັ້ນແຫຼະເນາະ. ເອົາສອງຖົງ. ມາ ພີ່ນ້ອງເອີຍເນາະ ເຮົາກໍຊິຂໍໂຕລະເນາະ ໄປຫາກິນເຂົ້າກ່ອນ ຫິວເຂົ້າແລ້ວນະ ບ່າວກໍໄດ້. ໂດຍ. ຕື່ນແລ້ວກໍມາຫາເຈົ້າເລີຍເນາະ. FC ແບບ ໄປຫານ້ອງລັງແດ່ວ່າຊັ້ນເນາະ. ເມື່ອວານນີ້ບໍ່ໄດ້ແວະນ້ອງເພິ່ນ ພີ່ນ້ອງ ມາຮອດເມື່ອວານນີ້ນະ ບ່າວກໍໄດ້. ເພາະວ່າຂ້ອຍມາຮອດກໍເຈົ້າຍັງບໍ່ໄດ້ມາເດ້ ເຈົ້າຍັງໄປລ້ຽງງົວຢູ່ເດ້. ປະມານບ່າຍ 3 ໂມງຂ້ອຍມາຮອດ ເຈົ້າ ອັນນ່າ ເຈົ້າຍັງລ້ຽງງົວຢູ່ເນາະ ລັງເນາະ. ໂດຍ ຍັງລ້ຽງ. ເມື່ອວານນີ້ພີ່ນ້ອງເອີຍເນາະ ກໍຝົນຕົກແດ່ ພີ່ນ້ອງເອີຍ ຝົນຕົກຈາກໆ ພີ່ນ້ອງເອີຍເນາະ. ໂອ້ຍ ເອົາເງິນ ເອົາ ດັງ ມາ ຖ້າກ່ອນ ຈັກໜ້ອຍ. ຕົ້ມສູ່ກັນກິນເດີ. ໂດຍ. ມື້ແລງເດີ. ຈັກຖົງອ້າຍຊິເອົາ? ຮະ ນັ້ນແຫຼະ ຕົ້ມກິນນຳກັນນັ້ນແຫຼະ ນ້າບ່າວຊິແວະມາຫາມື້ແລງ. ໂດຍ ຂອບໃຈເດີ. ເອົາໄວ້ເຕີມບັດເດີ. ໂດຍ ຂອບໃຈ. ພີ່ນ້ອງເອີຍເນາະ. ເອົ້າ ຕົ້ມໝົດກໍຕົ້ມລະ. ຮະ? ຕົ້ມໝົດເລີຍ. ຕົ້ມກິນນຳກັນຫັ້ນແຫຼະ. ນ້າບ່າວຊິຊື້ປົ່ນປາທູມື້ແລງນີ້ ຊື້ປົ່ນປາທູມາກິນກັບໜໍ່ໄມ້ເຈົ້ານີ້ແຫຼະເນາະ ພີ່ນ້ອງເອີຍ. ໄປ ໄປປະແລ້ວເດີ ມື້ແລງພໍ້ກັນໃໝ່ເດີ. ໂດຍ. ປະມານ 4 ໂມງປາຍບໍ່ 4 ໂມງ 5 ໂມງບໍ່ ເຈົ້າມາ ປະມານນັ້ນເນາະ. ໂດຍ ປະມານນັ້ນແຫຼະ. ໂອເຄ ໂອເຄ ໄວ້ພໍ້ກັນໃໝ່ຊະ. ເອົາ ສະບາຍດີເດີຫຼ້າເດີ. ສະບາຍດີ. ດີໃຈນຳ ດີໃຈນຳເນາະ. ໂດຍ. ໄມ້ເພິ່ນຈັກສອງສາມມື້ ເພິ່ນເວົ້າ ພີ່ນ້ອງເອີຍເນາະ. ຝົນຍັງບໍ່ຢຸດ ພີ່ນ້ອງ ແຕ່ວ່າມື້ນີ້ກໍໄຄໆແດ່ເນາະ. ໂດຍ. ບໍ່ເຫັນຝົນຕົກຍາມເຊົ້າປານໃດ ພີ່ນ້ອງເນາະ. ຫາກມືດຢູ່ ພີ່ນ້ອງເອີຍເນາະ. ໂອ້ ໂຕ ພາວະນາຢ່າໃຫ້ຕົກເດີ ພີ່ນ້ອງເດີເນາະ. ຢຸດແດ່ເນາະ ຕົກຫຼາຍມື້ແລ້ວ ຕັ້ງແຕ່ມື້ເມືອບ້ານພຸ້ນ ພີ່ນ້ອງ. ມື້ນີ້ວັນທີ 6 ແລ້ວ ປໍໂຕ ຫ້າຫົກມື້ແລ້ວ ພີ່ນ້ອງເອີຍເນາະ. ໄປຊະ ພໍ້ກັນໃໝ່ ພີ່ນ້ອງ ຢູ່ດີມີແຮງເບິດສູ່ທຸກຄົນເນາະ. ໄປເດີແມ່ເດີ. ໂດຍ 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 ເອົາ ພໍ້ກັນໃໝ່ ພີ່ນ້ອງ. ສະບາຍດີເດີ ເບິດສູ່ຄູ່ສູ່ຄົນ.